ທຸກຄົນໄດ້ຝາກເງິນມາຊ່ອຍພໍ່ໃຫຍ່ຂາຍມັນເນາະ ຢູ່ບ້ານບົກ ເມືອງໂພນທອງນີ້ແຫຼະ. ຄືຕອນນີ້ຂ້ອຍໄດ້ຊື້ເຄື່ອງມາຊ່ອຍລາວແຫຼະເນາະທຸກຄົນເນາະ ກະເບິດໄປປະມານລ້ານປາຍນະທຸກຄົນເນາະ ຊື້ເຄື່ອງກະຫຼາຍຢ່າງເນາະ ເພາະວ່າເພິ່ນບໍ່ຮັບເງິນ ເພິ່ນວ່າເພິ່ນເອົານຳແຕ່ 150,000 ພຸ້ນນະເນາະ 150,000 ກະຄືເພິ່ນເອົານັ້ນມາຂາຍໃຫ້ເນາະ ແຕ່ວ່າຂ້ອຍບໍ່ເອົາດອກ ແຕ່ວ່າລາວກະຢາກໄດ້ 150,000 ເອົາ 350,000 ແຕ່ວ່າຂ້ອຍກະເລີຍວ່າຊິໄປຊື້ຂອງກິນຂອງຢາກ ເປັນເສື້ອ ເປັນໂສ້ງ ເປັນຫຍັງມາໃຫ້ເພິ່ນເນາະ ເປັນເກີບກະຊື້ມາໃຫ້ລາວເພິ່ນ. ທຸກຄົນ ຕອນນີ້ກະຊື້ເປັບຊີມາ ຊື້ເປັບຊີ ເພິ່ນມັກກິນເປັບຊີເນາະ ໂຕນີ້ກະເປັນນ້ຳ ໂຕນີ້ກະເປັນຂະໜົມເນາະທຸກຄົນເນາະ ຂາຍຊື້ ໂຕນີ້ກະເປັນຢາ ຢາກະຊື້ມາຫຼາຍຕຸດ ຢາ ຢາສູບເນາະທຸກຄົນເນາະ ໂຕນີ້ກະເປັນເຂົ້າເນາະທຸກຄົນເນາະ ເຂົ້າສານໄວ້ຢູ່ໃຫ້ເພິ່ນ ໃຫ້ພໍ່ໃຫຍ່ເພິ່ນກິນ. ໂຕນີ້ກະເປັນໝີ່ ໝີ່ ແລ້ວກະເປັນເກີບເນາະ ທຸກຄົນວ່າຢາກໃຫ້ພໍ່ໃຫຍ່ລາວໃສ່ເກີບເນາະ ຄືຕອນນີ້ກະຊື້ເກີບມາໃຫ້ເພິ່ນ ໃຫ້ເພິ່ນໄດ້ໃສ່ ຢ້ານໜາມປັກຕີນເນາະ ຢ້ານໜາມ ກັບໂສ້ງເນາະທຸກຄົນ ນີ້ໂສ້ງສອງໂຕເນາະທຸກຄົນ ຊື້ມາໃຫ້ພໍ່ໃຫຍ່ ດຽວເຮົາຊິມອບໃຫ້ກັບພໍ່ໃຫຍ່ເດີເນາະ. ຮະ ເກີບ ເກີບ ເອົາມາໄວ້ບ່ອນນີ້ເນາະ ກະຄືບ່ອນເພິ່ນນອນຢູ່ນີ້ເນາະທຸກຄົນເນາະ ນີ້ແຫຼະ ບ່ອນເພິ່ນເຮັດກິນເຮັດຢາກ ເພິ່ນຢູ່ຄົນດຽວ ເພິ່ນຢູ່ຄົນດຽວນີ້ແຫຼະ ແຕ່ລະມື້ເພິ່ນກະໄປເລາະຫາຂຸດມັນ ໄປເລາະຫາຂຸດມັນ ແລ້ວກະຫາກົບ ເພິ່ນເອົາກົບມາຂາຍເນາະ ແຕ່ວ່າຕອນນີ້ເຂົາຈະເອົາໄວ້ໃນນີ້ໃຫ້ເພິ່ນເນາະ ປະໃຫ້ເພິ່ນກິນເນາະ ເປັນໂສ້ງເກີບກະຊື້ໃຫ້ເດີທຸກຄົນ ໂສ້ງສອງໂຕເນາະ ເນາະ ເພິ່ນນອນເນາະທຸກຄົນ ຕາມໃຫ້ເພິ່ນຢູ່ນີ້ເນາະ.